ເບິ່ງການທ້າທາຍ ຂຶ້ນໄປເອົາບັກສູງໆ ໝາກໄຟກະຈັ່ງແມ່ນດົກຄັກພີ່ນ້ອງເອີຍ. ເບິ່ງພຸ້ນນະ ປິດເອົາ ປິດເອົາ ປິດແລ້ວເອົາໃຫ້ເຕັມຖັງດຳກັນ. ອັນເຮົາກະຢ້ານຕົກ ແລ້ວກໍຢາກຖ່າຍຄລິບຊະດ້ວຍ ໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນ. ຢາກໃຫ້ພີ່ໃຫ້ນ້ອງໄດ້ເບິ່ງວ່າ ໝາກໄຟຕົ້ນນີ້ມັນຄືດົກຄັກຂະໜາດ. ໝາກໄມ້ຕາມລະດູການ ຊ່ວງນີ້ຖືວ່າໝາກໄຟກະເປັນໝາກກຳລັງສຸກ ແລະ ໝາກງຽວກໍກຳລັງຈະສຸກ. ໝາກໄມ້ຊະນິດນີ້ມີ 1 ປີມີເທື່ອດຽວ ແລະ ຊ່ວງນີ້ມັນກໍກຳລັງຈະໝົດຊະດ້ວຍ ເພາະວ່າມັນຈະໝົດແລ້ວ ເພາະວ່າມັນກຳລັງສຸກ. ຖ້າມັນສຸກແລ້ວມັນກະໂລ່ນລົງ ຖ້າບໍ່ມີໃຜກິນ ແລ້ວກໍເຮົາກໍຈະລໍອີກປີ ນັ້ນກໍຄືປີໜ້າເຮົາກວ່າຈະໄດ້ກິນ. ຕົ້ນນີ້ບອກໄດ້ເລີຍວ່າໂຄດຫວານ ຫວານຄັກຂະໜາດ ແລ້ວກໍລູກໃຫຍ່ທຳມະດາຢູ່ເດ້. ເບິ່ງພຸ້ນນະພີ່ນ້ອງ ມັນຄືດົກຄັກອີ່ຫຼີເດ້ ຕົ້ນນີ້ນະ ດົກຄັກຂະໜາດ. ເບິ່ງມັນສີແລ່ໆ ນີ້ຄືມັນກຳລັງຈະຫຼົ່ນເສຍກັນແລ້ວ. ເຮົາຟ້າວເອົາໄປກິນກ່ອນມັນຊິຫຼົ່ນກັນ. ຖ້າບໍ່ກິນມັນກະຫຼົ່ນເສຍຊື່ໆ ເຮົາກະຕ້ອງລໍອີກປີໜ້າກວ່າຊິໄດ້ກິນ ເພາະວ່າມັນເປັນຕາມລະດູການ. 1 ປີມີພຽງ